ເຂົາກໍໃຊ້ເຄື່ອງປັ່ນເອງ ຫຼືຈະໃຊ້ເປັນແບັດເຕີຣີໂນ່ນນະ ສາຍແບັດເຕີຣີນະ ທີ່ສູນຊາດແບັດເຕີຣີເດີ. ຜູ້ໃດຢາກຈະຊື້ກິນໂອລ້ຽງຫັ້ນນະ ຄືນັ້ນເຮືອຢູ່ຊາຍເບີໂອລ້ຽງ ກາເຟ ນົມນະ ໄຂ່ຂາວກໍມີ ໄຂ່ມີລູກຫັ້ນນະ ໄຂ່ເປັດອະ. ໂອ້ ນີ້ເປັນຄ້າຍໆງານສົບເດີ. ວັດເດີ ວັດ ຂວາມືເປັນວັດນະ. ນັ້ນປານ້ອຍນະ ປານີ້ມັນໃຫຍ່ສຸດໃນເທົ່ານີ້ແຫຼະ ທີ່ເອົາໄປທຳປາລ້ານະ ປາແດກເດີ. ຮະ ຕະຫຼາດ ຕະຫຼາດແຖວນີ້ບໍ່ມີຂາຍ ເຂົາກໍຈະສົ່ງໄປຢ່າງດຽວ ສົ່ງເປັນປີກໆ ແຕ່ຕະຫຼາດຢາກມີຂາຍປີກ ມີຂາຍຍ່ອຍ. ຈະຊື້ປາແດກກໍຈະໄປຊື້ທີ່ຕະຫຼາດເດີ. ແຕ່ເດີມທີເມື່ອ 20 ປີກ່ອນນີ້ກໍຈະໃຊ້ເຮືອລຳໄປເປັນເດີ. ປັດຈຸບັນນີ້ກໍຈະໃຊ້ເຮືອເລັວ ວິ່ງປະມານ 6 ຊົ່ວໂມງກວ່າໆ ກໍໄປເຖິງພະນົມເປນ. ແລ້ວຈະມີຕອນຊ່ວງຫຼັງມາ ຖ້າມີເຮືອ ແລ້ວກໍມີທາງລົດແລ້ວນີ້ ທາງລົດຈະຖືກກວ່າເຍອະ ກໍໃຊ້ລົດເຍອະມາກ. ເພາະສະນັ້ນເຮືອກໍເລີຍຂຶ້ນລາຄາເຖິງ ໃບໜຶ່ງ ຕົວໃບໜຶ່ງເປັນ 35 ດອນນັ້ນນະ ແຕ່ຄ່າລົດນີ້ກໍຈະປະມານໃບໜຶ່ງກໍ 8 ດອນເອງ. ເຮົາກໍຈະໄປທາງລົດຖືກກວ່າທາງເຮືອ. ເບິ່ງຂ້າງໜ້າເດີ ເບິ່ງຂ້າງໜ້າເດີ ເຖິງທະເລສາບແລ້ວເດີ. ຈາກນີ້ໄປເຖິງຂ້າງໜ້າໂນ້ນກໍ 35 ຫຼັກເດີ. ມອງສຸດລູກຫູລູກຕາ. ເຮົາຢາກຈະລ້ຽວໄປພະນົມເປນ ລ້ຽວຊ້າຍເດີ ລ້ຽວຊ້າຍກໍໄປພະນົມເປນ ເມືອງຫຼວງເດີ. ພรุ่ງນີ້ຈະໄປນະ.